ເນາະ ເປັນຄວາຍບໍ່ນີ້? ງາມອີ່ຫຼີເນາະ. ງາມບໍ່? ງາມ. ເປັນຕູ້ເສື້ອຜ້າເດີພີ່ນ້ອງເດີ. ອຶບ ເອົາໄວ້ໃສເດ້ນີ້ເນາະ? ເອົາເຂົ້າໃນເດີບໍ່? ໂດຍ. ເອົາ ພາກັນຮ້ອງເພງເດີບາດນີ້ເດີ. Happy birthday to you. ເຫັນດັງນຳຫ້ອງເລີຍ. Happy birthday to you. Happy birthday. ຊີມກ່ອນ ຊີມກ່ອນຕັດ. ເອົາກ່ອນກໍໄດ້ບໍ່? ເອົາ ນ້ອງຫຼ້ານ້ອຍລົງມືຕັດເຄ້ກ. ເອົາ ເຈົ້າໄດ້ຕັດເອງເນາະ. ດູອັນເປັນຕຸ່ມໆ ອັນນີ້ກໍເອົາອອກກ່ອນກໍໄດ້. ເຊ ມັນຄືສີລະໄລແທ້ ອັນຍໍອອກຈາກນັ້ນຢູ່ ຍໍອອກຈາກອັນນີ້ມັນນີ້. ຍໍນີ້ຂຶ້ນ ດຽວທາງອ້າຍຊິດຶງອັນນີ້ອອກໃຫ້ເນາະ. ເອົາ ເອົາ ມີຫຍັງອັນນັ້ນ? ມັນເປັນຫຍັງນີ້? ເນາະ ມາແລ້ວເດີພີ່ນ້ອງເອີຍເນາະ ຮອດມື້ຮອດວັນສະເຫຼີຍຄວາມຈິງເນາະ. ພິງກາຍພີ່ນ້ອງເອີຍເນາະ. ປາໂທ້ ປະລູກປະເມຍມາບໍ່ຈັນກະໄດ້ພີ່ນ້ອງ. ລູກເມຍກໍຊິເວົ້າຊິວ່າຢູ່ຫັ້ນແຫຼະເນາະ ເພາະວ່າເຮັດຈັ່ງໃດຊະພີ່ນ້ອງເອີຍ ເຮົາເປັນສະພານບຸນໃຫ້ເພິ່ນ ແລ້ວກໍຢາກເຮັດໃຫ້ມັນຕົງກັບຈຸດປະສົງຂອງເພິ່ນເນາະ. ທາງພີ່ເພິ່ນ ທາງອ້າຍເພິ່ນ ອ້າຍເພິ່ນກໍບໍ່ໄດ້ອອກນາມອອກຊື່ອອກສຽງເດ້ພີ່ນ້ອງເອີຍເນາະ. ເພິ່ນກໍສົ່ງເງິນມາແລ້ວກໍບໍ່ໄດ້ວ່າຈັ່ງໃດ ມີແຕ່ບອກວ່າໃຫ້ຊື້ນີ້ແຫຼະ ສັດສີ່ຂາສອງຫູເນາະ. ມັນເປັນສອງຕາພຸ້ນເດ້ບາດນີ້ພີ່ນ້ອງເນາະ ບໍ່ແມ່ນໄດ້ຕາດຽວເນາະ. ໂທ້ ເນາະ ທາງພີ່ເພິ່ນ ທາງອ້າຍເພິ່ນວ່າຢາກໃຫ້ນ້ອງຫຼ້ານ້ອຍໃຊ້ເນາະ ເປັນສິ່ງລະລຶກໃນຄົວເຮືອນ. ເຖິງນ້ອງເພິ່ນຈະຕ້ອງການຢ່າງອື່ນກະເຮົາ ເພິ່ນຢາກມອບໃຫ້ໂຕນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ເນາະ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນຄືເກົ່າມື້ນີ້ພີ່ນ້ອງເອີຍເນາະ ກັບບ່າວຈັນເນາະ. ສູ້ລົມຂຶ້ນມາມື້ນີ້ພີ່ນ້ອງເອີຍ ພາຍຸພັດຕຶ້ງໆເນາະ. ນີ້ແຫຼະ ຢ້ານໂຕນີ້ປິວກໍພໍແຮງພີ່ນ້ອງເອີຍ ແກ່ມາແຕ່ປູ້ນເນາະ ໂຕເມືອງເຊໂປນພຸ້ນພີ່ນ້ອງເອີຍເນາະ. ອັນນີ້ມູນລະຄ່າກະທາງບ່າວຈັນແຈ້ງທາງພີ່ເພິ່ນໄປຮຽບຮ້ອຍແລ້ວເນາະ. ຕໍ່ກິດຕໍ່ກີ້ພີ່ນ້ອງເອີຍ ໄດ້ 2 ລ້ານ 8 ເນາະ. 2 ລ້ານ 8 ຕົກເປັນເງິນກະເກືອບ 4,000 ບາດເນາະ 4,000 ກວ່າບາດໄປເລີຍພີ່ນ້ອງເອີຍນີ້ເນາະ ເປັນເງິນໄທນະ ແຕ່ວ່າເປັນງານໄມ້ຢ່າງດີເລີຍເນາະ ງາມໆ ອໍລຶເລີຍພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່ານ້ອງເພິ່ນຊິມັກບໍ່ມັກບໍ່ມື້ນີ້ເນາະ ພີ່ນ້ອງເນາະ. ເອົາ ແລ້ວກະມີທັງເຄ້ກນຳມື້ນີ້ເນາະ ນ້ອງເພິ່ນບໍ່ມີເຄ້ກ ບໍ່ເຄີຍເປົ່າເຄ້ກຈັກເທື່ອວ່າຊັ້ນເນາະ. ບ່າວເພິ່ງຊິເປີດອັນ ຊິຮ້ອງ Happy Birthday ໄດ້ຢູ່ບໍ່ ບ່າວເພິ່ງ? ບໍ່ໄດ້ ໄດ້ແຕ່ຕົບມືເດ້ລຸງ. ຕາຍຄັກບາດນີ້ ເຮັດຈັ່ງໃດເດ້ເນາະ. ບ່າວບຸນຜູ້ຮ້ອງເປັນກະຜູ້ຈອດລົງແຈ້ງຂ່າວດີປະຕູແຂວບ້ອງຢູ່ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະ ເອົາ ດຽວຊິລອງຮ້ອງນຳເພິ່ນນຳກັນເນາະ. ເຊີໄພຣສ໌ແບບລຽບງ່າຍ ແຕ່ວ່າມີເຊີໄພຣສ໌ແນ່ນອນພີ່ນ້ອງເອີຍເນາະ ເນາະ. ນີ້ນ້ອງເພິ່ນມາແລ້ວພີ່ນ້ອງເອີຍ. ສາມສາວເນາະ ເອົານ້ອງນ້ຳເພິ່ນມານຳພີ່ນ້ອງເອີຍເນາະ. ນ້ອງນ້ຳເພິ່ນວ່າບໍ່ເຄີຍກິນເຄ້ກ ກໍເລີຍຊິມາໃຫ້ນ້ອງເພິ່ນລິມລອງແບບເຄ້ກເນາະ ວັນເກີດວ່າຊັ້ນຊະ. ຈັກຊິຖືກໃຈເພິ່ນບໍ່ເນາະ ບ່າວຈັນເລືອກເອງເດ້ ໜ້າເຄ້ກກໍໄດ້ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ຍ ເນາະ ມາພີ້ ມາພີ້ ເຈົ້າຂອງວັນເກີດນະພີ່ນ້ອງເອີຍເນາະ. ງາມອີ່ຫຼີເຈົ້າຂອງ ງາມເດີນີ້ພີ່ນ້ອງເອີຍເນາະ. ເອົາ ທາງບ່າວເພິ່ງກໍຢາກໄດ້ອັນສຽງນຳວ່າຊັ້ນເນາະ. ເອົາຄົນລະຂ້າງໂລດ ເອົາ ຕິດລະເບີດຫຼາຍນີ້ ຕິດລະເບີດ. ຜູ້ໃດແດ່ຢູ່ເຮືອນເຈົ້າ? ພໍ່ແມ່ໝົດໄປເຮືອນຫຍັງກໍຢູ່ພຸ້ນນະ. ຢູ່ໃນບ້ານ. ໂອ້ຍເນາະ ມັນກະໄຄໄດ້ຊະພີ່ນ້ອງເອີຍເນາະ. ບ່າວຈັນອາຍພໍ່ອາຍແມ່ຊ້ຳເນາະ ມັນຈັ່ງບໍ່ອາຍເນາະ. ອາຍຫຍັງພໍ່ແມ່? ຮະ? ອາຍຫຍັງ? ເນາະ ອາຍແລ້ວຂ້ອຍພີ່ນ້ອງເອີຍ. ເອົາ ນ້ອງຫຍັງຢູ່ບໍ່? ນ້ອງສາວນ້ອງຫຍັງ ເຈົ້າຄືເຫັນໃນຊ່ອງບ່າວລີວ່າມີນ້ອງສາວນຳເດ້? ແມ່ນ. ລາວກໍຊິເຂົ້າກ້ອງນຳໄດ້ຢູ່ບໍ່ເນາະ? ເຂົ້າ. ດຽວມາເປົ່ານຳກັນເນາະມື້ນີ້ເນາະ. ໂດຍ. ມີຄົນອັນນ່າເຊີໄພຣສ໌ຫຍັງແດ່ແລ້ວມື້ນີ້? ບໍ່ມີ. ແມ່ນບໍ່? ໂດຍ. ບໍ່ມີ ຕົວະຈັກນີ້ພີ່ນ້ອງ ບໍ່ເນາະ ບໍ່ມີແທ້ ຍັງບໍ່ມີເນາະ. ໂດຍ. ອັນ ຖາມນ້ອງນ້ຳແລ້ວເມື່ອກີ້ນີ້ພີ່ນ້ອງເອີຍ ນ້ອງນ້ຳເພິ່ນວ່າບໍ່ຮູ້ວັນເກີດ ບໍ່ມີວັນເກີດຈັກເທື່ອເນາະ. ດຽວຈັ່ງວ່າກັນນຳຫຼັງຕົວນັ້ນພີ່ນ້ອງເອີຍເນາະ. ນ້ອງເພັນເດ້ ມີວັນເກີດບໍ່? ປີກາຍນີ້ຈັດຢູ່. ຕົວຈິງ ກາຍນີ້ຈັດຢູ່. ແຕ່ຍິງເດ້ເຈົ້າ. ເກີດວັນໃດເຈົ້າ? ເດືອນ 8 ວັນທີ 22. ໂອ້ ຍັງອີກດົນຢູ່ຊະພີ່ນ້ອງເອີຍ ອັນນັ້ນເນາະ. ພຸ້ນແຫຼະ ອັນຊ່ວງລຳນາພຸ້ນແຫຼະ ອັນນັ້ນເນາະ. ຟ້າຍາມຝົນບໍ່ດີ ຮຽນປຽກຄືກະທຶກພີ່ນ້ອງເອີຍເນາະ. ສາມສາວເດີ ມື້ນີ້ພີ່ນ້ອງເອີຍ ສີ່ສາວນຳນ້ອງນ້ອຍເພິ່ນເນາະ. ໂດຍ ບໍ່ເປັນຫຍັງເນາະ ເຮົາເວົ້າກັນສ່ຳນີ້ກໍໄດ້ເນາະ. ໂດຍ. ເພາະວ່າເປັນງານແລກເນາະ. ໂດຍ. ເປັນນັ້ນ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ? ຍັງ ຍັງຢູ່. ມີຫຍັງກິນມື້ນີ້? ໄກ່ ຫັກກະຈັບ. ໄກ່ຫັກກະຈັບ ຊິລົ້ມ ເພາະວ່າມັນຈັບບໍ່ໄດ້ເດ້. ຊິລົ້ມໄກ່ເລີຍບໍ່ນີ້? ລະວ່າບໍ່ເອົາແລ້ວລະວ່າເດີເນາະ. ອັນຊຸມເຈົ້າຊິເຮັດກິນກັນແລ້ວ ຊຸມເຈົ້າເນາະ ລະວ່າຊິບໍ່ເອົານຳເດີເນາະ. ໂດຍ ຂ້າໄກ່ມັນບໍ່ຢາກຂ້າເພິ່ນເດ້. ໂດຍ. ເນາະ ວັນເກີດເຮົາຊິໄປລົ້ມເພິ່ນບໍ່ໄດ້ເດ້ເນາະ. ເອົາ ມື້ນີ້ມາແລ້ວພີ່ນ້ອງເອີຍເນາະ ສັດສີ່ຂາເຮົາເນາະ ສີ່ຂາສອງຫູ ອັນ ສອງຕາ ບໍ່ແມ່ນຕາດຽວຊ້ຳ ນີ້ສອງຕາພີ່ນ້ອງເອີຍເນາະ. ອັນ ຈັກເປັນຫຍັງເນາະ ນ້ຳຕາອອກເລີຍພີ່ນ້ອງ. ລົມພັດຕາເຢັນວີໆ ສະແງດລຶ. ສະແງດລຶບືໃນ. ສະແງດນຶບືໃນ ອີຫຍັງເກາະບືໃນ? ບືໃນສະແງດລຶ ມື້ນີ້. ໂອ້ ບືໃນສະແງດດຶມື້ນີ້ ໜາວເນາະ. ບໍ່ອາບນ້ຳໄດ້ມື້ນີ້ພີ່ນ້ອງເອີຍ ເຊັນກ່ອນເນາະ. ຄົນບໍ່ອາບນ້ຳນີ້ຊິໜາວເດ້ເພິ່ນວ່າເນາະ. ຕ້ອງຫາອາບນ້ຳເດີ. ຄັນບໍ່ອາບນອນບໍ່ຫຼັບ ມັນໜາວ. ນອນບໍ່ຫຼັບ. ໄປ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ພຸ້ນລະເນາະ ຈອດຜູກເຊືອກເພິ່ນໄວ້ຢູ່. ມາ ລະວັງມັນຊົນເດີ. ເຮັດຕີເດີ ຄວາຍຊົນ. ລາວຢາກໄດ້ຄວາຍ ແຕ່ວ່າເລື່ອງຄວາຍເອົາໄວ້ກ່ອນເນາະພີ່ນ້ອງເນາະ. ມື້ນີ້ເຫັນ ເດີ ເນາະ ເປັນຄວາຍບໍ່ນີ້? ງາມອີ່ຫຼີເນາະ. ງາມບໍ່? ງາມ. ເປັນຕູ້ເສື້ອຜ້າເດີພີ່ນ້ອງເດີເນາະ. ມັນຢາກສະທ້ອນແສງເດີ ບໍ່ເພິ່ງຢູ່ທາງນັ້ນກໍໄດ້ເນາະ. ເຮັດດີໄດ້ ເຮົາຊິແກ້ເພິ່ນ ມັນຊິບໍ່ຊົນເຮົາບາດນີ້ເນາະ. ເຮັດດີເດ້ ຄວາຍຊົນ. ສີ່ຕີນເດ້ ມັນມີຕີນສີ່ຂາ ສີ່ຕີນ ແລ້ວກະສອງຫູ. ຍົກກໍໄດ້ ແລ້ວກໍເປີດຝາທ້າຍອອກ ແລ້ວກໍວາງລົງ. ເບິ່ງກ່ອນເດີ ເບິ່ງກ່ອນເດີ ດຽວເຮົາເອີ້ນນ້ອງຈະວ່າແມ່ຄົນໜຶ່ງມາຖາມນຳກັນ. ອະນຸ ເດີ ຢູ່ ມາພີ້ຫຼ້າ ມາພີ້. ເຫັນນ້ອງຊາຍເຈົ້າເນາະ ອັນນີ້ນ້ອງຊາຍຈະມາຫາ. ເອີ້ນຜູ້ຊາຍກໍໄດ້ ເອົາຜູ້ຍິງນີ້ແຫຼະ ມັນບໍ່ເບົາໜຶ່ງດອກເນາະ. ບໍ່ເປັນຫຍັງ ນີ້ມັນບໍ່ໄດ້ໜັກເດ້. ໂຍໂດ. ໂທ້ ພີ່ນ້ອງເອີຍເນາະ. ເອົາ ດຽວເຈົ້າຂອງເພິ່ນມາກ່ອນເນາະ. ງາມບໍ່ນ້ອງນ້ຳ? ງາມ. ເນາະ ຢາກໄດ້ເດ້ພີ່ນ້ອງ ຢາກໄດ້ໃຫ້ນ້ອງນ້ຳເດ້ເນາະ. ພໍໄດ້ໃສ່ເສື້ອຜ້າລາວຢູ່ເຮືອນໃໝ່ຊ້ຳເອີຍ ພີ່ນ້ອງເອີຍ. ມາພີ້ ມາພີ້ ມາ. ນ້ອງເພິ່ນອາຍແລ້ວ ເພິ່ນຊິບໍ່ເຂົ້າກ້ອງ. ນ້ອງ ມຸດກ້ອງເລີຍ. ອັນນີ້ນ້ອງຊາຍແທ້ໆນີ້ບໍ່? ໂດຍ ນ້ອງຊາຍແທ້ໆ. ໂອ້ຍ ສະບາຍດີນ້ອງຫຼ້າເນາະ ພີ່ນ້ອງເນາະ. ໂອ້ ມີແຕ່ຄົນງາມເນາະ ເຮືອນລາວນີ້ພີ່ນ້ອງເອີຍ. ຈອດຕິດລົດ ດຶງລົງ ອຶບ ກ່ອນເດີ ດຶງລົງກ່ອນ ຖ້າຮັບທາງພຸ້ນກໍໄດ້ເນາະ. ອຶບ ອຶບ ເດີ ອຶບ ກັນ ເອົາ ອຶບ ເອົາໄວ້ໃສເດ້ນີ້ເນາະ? ເອົາເຂົ້າໃນເດີບໍ່? ໂດຍ. ໂອ້ ຖ່າຍຮູບ ຖ່າຍຮູບກ່ອນກວ່າເນາະ. ເອົາໄວ້ນີ້ກ່ອນ ເອົາໄວ້ນອກກ່ອນເນາະ ເອົາໄວ້ນອກກ່ອນ. ໂດຍ. ເອົາ ປົງລົງເດີທາງນັ້ນ ປຶບ ຈຶ່ກຈັກເນາະ. ໂອ້ຍ ເອົາ ໝູນມາຊິກ່ອນ. ຢ່າເບິ່ງເດີ. ແຈ້ງຢູ່ບໍ່? ແຈ້ງຢູ່ບໍ່? ໃຕ້ໄຟຢູ່ນອກ. ງາມອີ່ຫຼີ. ມັກຢູ່ບໍ່? ມັກຢູ່ບໍ່? ມັກ ເນາະ. ນີ້ພີ່ນ້ອງເອີຍເນາະ ອັນນີ້ແຫຼະຫູມັນ ສອງຫູນີ້ ນີ້ສອງຫູເນາະ. ໂດຍ. ຕີນກໍສີ່ຕີນ ນີ້ ສີ່ຕີນ ອັນນີ້ຊ່ອງທາງລຸ່ມເອົາໄວ້ໃສ່ ເສື້ອຜ້າເວລາເຮົາພັບໄວ້ກໍໄດ້ ອັນນີ້ໄວ້ແຂວນເນາະ. ໂດຍ. ສັບໆ ຈຶກ ສັບຈຶກ ໂອ້ຍ ງາມເນາະ. ງາມເດ້. ງາມຄືເຈົ້າຂອງ ເນາະ. ຄົນງາມມັນຕ້ອງຢູ່ກັບຂອງງາມເນາະ ຢ່າງເນາະ. ແມ່ນ. ໄດ້ ເນາະ ເຮົາລຸ້ນໄປນຳກັນອີກເນາະ. ຂໍໃຫ້ນ້ອງນ້ຳໄດ້ຄືນ້ອງໄດ້ເດີ. ເປັນຈັ່ງໃດເນາະ ເອົາ ເອົາ ຄ່ອຍເປັນຄ່ອຍໄປເນາະ. ເອົານີ້ເຂົ້າໄວ້ໃນກ່ອນເນາະ ຊັ້ນເນາະ. ໂດຍ. ບໍ່ໄດ້ເຄີຍເຂົ້າເບິ່ງໃນເຮືອນເພິ່ນຈັກເທື່ອເດ້. ລະບໍ່ອຶດບໍ່ດອກນາຍຊັ້ນ. ເຂົ້າໄດ້ບໍ່ນີ້ເນາະ? ຖອດເກີບກ່ອນເດີ. ໂອ້ຍເນາະ. ງາມເດ້. ມັກແຮງ. ມັກຢູ່ບໍ່? ມັກ. ຢ້ານວ່າເຈົ້າບໍ່ມັກ ພີ່ນ້ອງເອີຍເນາະ ກະລຸ້ນຢູ່ໄດ໋ນີ້ກະເນາະ. ຊິບໍ່ມັກຂອງງາມ ນະ. ເນາະ ເປັນສີໄມ້ ງານໄມ້ຢ່າງດີ. ໄປຊະເນາະ. ຊິນອນກອດຕູ້ນີ້ແຫຼະຈັກໜ້ອຍ. ໂອ້ຍເນາະ ເອົາ ໄປນອນກອດ ເອົາ. ຂັບຕີນເດີ. ອຶບ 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 ອຶບ. ດອກໄມ້ ເອົາໄວ້ນີ້ແຫຼະ. ແລ້ວກໍອັນໝູນໜ້າເພິ່ນອອກມາບັດນີ້ເນາະ ໝູນໜ້າເພິ່ນອອກມາ ເຄື່ອງໃນເພິ່ນເນາະ ເຢັນຈ້ອຍໆ. ເນາະ. ອໍ ທາງ ອັນນີ້ຫຼອດໄຟນີ້ ອັນຄືແຈ້ງສຸດແລ້ວນີ້ເນາະ. ໂດຍ ແຈ້ງສຸດເລີຍ. ມີດອກດຽວນີ້ເນາະ. ໂດຍ. ໂອ້ ພີ່ນ້ອງ ນີ້ໄດ້ເບິ່ງແຈ້ງຢູ່ບໍ່ ບໍ່ເພິ່ງ ຄືຢູ່ບໍ່? ຢາກຊິມືດເດ້ເນາະ. ໂດຍ ເຈົ້າໄດ້ຢູ່ ຂ້ອຍມືດຄືຢູ່. ອຶບ. ດອກຈັ່ງໃດລະ ເອົາທາງນັ້ນ. ໂອ້ ລູດຈວດເລີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ດຽວພາກັນນັ່ງຖ້າເດີ. ໂດຍ. ດຽວມີອີກ ມີອີກ ນີ້ເນາະ ມາແລ້ວພີ່ນ້ອງເອີຍ. ແຕ່ວ່າເຮືອນນ້ອງເພິ່ນຍັງຢາກຊິມືດໆໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ ເອົາຕາມືດແລ້ວມັນຄ່ຳເດ້ ມື້ນີ້ພີ່ນ້ອງເອີຍ ມາຄ່ຳ. ຂຶ້ນມາຮອດກະ ເຄ້ກງາມເນາະ. ງາມບໍ່? ແມ່ນ. ໂອ້ຍ ມີແຕ່ແນວງາມໆແທ້ເດ້ ພີ່ນ້ອງເອີຍເນາະ. ມາ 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 ມາ. ເອົານາ ເອົາ ແລ້ວກໍ Happy birthday ຊັ້ນບໍ່? ຄືບໍ່ໝອດໄຟຊະ? ເອົາ ພາກັນເດີ ເດີ. ຢ່າເພິ່ງເຫັນເດີ. ເຮັດຄືບໍ່ເຫັນນີ້ເດີ. ມັນບໍ່ເຊີໄພໃດໆ ເພິ່ນຮູ້ເບິດເລີຍ. ທາງລົງຂ້ອຍນີ້ຄືຊິບໍ່ເຄີຍເຊີໄພ ເຊີບໍ່ຈັກອັນນີ້ເນາະ. ແມ່ນແນ່ ຂ້ອຍກໍໄດ້ເນາະ. ບໍ່ເປັນຫຍັງ. ເຄ້ກກໍເປັນເຄ້ກອັນນີ້ຊ້ຳບາດນີ້ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້? ຂ້ອຍວ່າຈະແກະແບບມັນອອກເລີຍນະ. ນີ້ເນາະ ຕະຈັງໃຈ ໂອ້ ຕະຈັງໃຈ. ຂອງຕັກເລີຍ ແມ່ນແກະ ຈັ່ງໃດບາດນີ້? ຖອດຖານໂລດເດ້. ຂ້ອຍວ່າມັນມີເຊີໄພຢູ່ຂ້າງໃນຫັ້ນນະເນາະ. ຈັ່ງໃດເນາະບາດນີ້ພີ່ນ້ອງເອີຍ. ສີກເອົາກໍໄດ້. ສີກອັນນີ້ເອົາເນາະ. ອັນນັ້ນ ອັນນີ້ມີດບໍ່? ເປັດ. ໄດ້ຢູ່ບໍ່? ດຽວໆ ໂອ້ ໄດ້ຢູ່ ໄດ້ຢູ່. ມັນບໍ່ເຊີໄພຢູ່ເດ້ບາດນີ້ພີ່ນ້ອງເອີຍ. ບໍ່ເຊີໄພແລ້ວນີ້ເນາະ. ສີກເອົາອີກໄດ້ບໍ່ນີ້? ເບິ່ງ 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 ເອົາກ່ອນ ກ່ອນ ໃຈເຢັນ ໃຈເຢັນ. ໂອ້ຍ ນີ້ ບາດນີ້ ໂອ້ ບັນຫາ. ເອົາ ປ່ຽນປັກຂ້າງນອກກໍພໍແລ້ວເນາະ. ໂອເຄ. ໄດ້ກໍເນາະ ລະອຽດເນາະ ນີ້ ນີ້ພີ່ນ້ອງ ນາງຟ້າ. ໂອ້ຍ. ວັນທີ 1 ເດືອນ 4 2025 ພີ່ນ້ອງເນາະ. ເລກ 5 ຈາກ ເດີ ເດີ. ຈຶບ 21 ບໍ່? ໂດຍ 21 ປີນີ້ເພິ່ນກໍເນາະ. ເນາະ. ໂດຍເນາະ. ມາ ບາດນີ້ພີ່ນ້ອງເອີຍ ເອົາ ຮ້ອງນຳກັນເດີເຈົ້າເດີ. ໂດຍເນາະ. ເອົາ ສຽງຜິດພາດ ສຽງພ້ຽນໃດໆ ກໍຂໍໂທດຂໍອະໄພປ້າລຸງນຳຫຼາຍໆເນາະພີ່ນ້ອງ. ລົມຊ້ຳບາດ. ສ່ວນມາກອັນວັນເກີດບ່າວເພິ່ງເອງກັບອັນວັນເກີດໝູ່ກໍມີແຕ່ຕົບມືຊື່ໆ ເນາະ. ເຮັດ ເອົ້າ ສີໃດກໍລາວກໍເຫັນແລ້ວກໍ ເອົ້າ ເຂົ້າໄປໃນໂລດແຫຼະ. ເອົາມີດມາບາດນີ້ເນາະ. ເດີ. ງາມອີ່ຫຼີ ງາມເດ້. ໃຫ້ນ້ອງໄປຖ່າຍຮູບກ່ອນບໍ່ ຫຼືຈັ່ງໃດເນາະ? ເອົາ ຮ້ອງເພງຊະກ່ອນ ຮ້ອງເພງກ່ອນເນາະ. ຈຸດທຽນພ້ອມ. ຄົບຮອບ 20 ປີ. 20 ບໍ່? ໂດຍ. ຂ້ອຍວ່າໃສ່ 21 ໂອ້ຍ ແລ້ວຊາດບາດນີ້ພີ່ນ້ອງເອີຍ. 21 ກໍໄດ້ນະ. ເອົາ ພາກັນຮ້ອງເພງເດີບາດນີ້ເດີ. Happy birthday to you. ເຫັນນັກນຳຫ້ອງເລີຍ. Happy birthday to you. Happy birthday, happy birthday. ມັນຮອດບໍ່ວານນີ້? ຈົບໄປແທ້. Birthday to you. ອ່ະເນາະ ວັນເກີດເດີມື້ນີ້. ໂດຍ. ຍົກຂຶ້ນແລ້ວກໍອະທິຖານເນາະ ເນາະ. ຂໍໂທດຂໍອະໄພພີ່ນ້ອງເນາະ ຮ້ອງເພງຜິດໆຖືກໆ ພີ່ນ້ອງເນາະ. ເອົາ ຖ່າຍຮູບ ຖ່າຍຮູບແດ່ ຖ່າຍຮູບ ບ່າວເຜິ້ງ ຖ່າຍຮູບ. ເຢີນຳ ມາພີ້ນຳ. ຖ່າຍຮູບ. ດຽວ ແຈ້ງຢູ່ເອີ. ແຈ້ງຢູ່. ເນາະ ເປັນຄັ້ງແລກບໍ່ນ້ອງນີ້? ຄັ້ງແລກອີ່ຫຼີນະ. ຄັ້ງແລກ. ໂອ້ ມັນຊິກ້າກິນຢູ່ບໍ່ລະບາດນີ້? ຮະ ຄືງາມແທ້ນີ້ເນາະ. ໂດຍ. ເອົາ ຊຸມເຈົ້າມີໂທລະສັບອີ່ຫຍັງກະຖ່າຍເອົາກະໄດ້ເດີເນາະ ຕາມສະບາຍຊຸມເຈົ້າເລີຍ. ງາມຄືສາວລານ້ອຍເລີຍ. ເຈ້ເດີຍ. ເປັນຫຍັງ? ກະງາມ ເຄ້ກກະງາມ. ເຂົ້າມາທາງໃນເຮືອນລາວເນາະ ພີ່ນ້ອງເນາະ. ຈັກມຸງໃດຫ້ອງນອນລາວບາດນີ້ພີ່ນ້ອງເອີຍ? ຄືໃສຫ້ອງນອນເຈົ້າ? ພຸ້ນ ທາງນັ້ນບໍ່? ໂດຍ. ມຸງນັ້ນຂອງໃຜຊະນີ້? ແມ່. ອັນນີ້ ນີ້ຂອງນ້ອງ ຂອງແມ່. ໂອ້ ວິດນ້ອງກັບນ້ອງນອນ ແຕ່ນອນບໍ່ຫຼັບເດ້ ໄປນອນໃນ. ພີ່ນ້ອງເອີຍເນາະ. ມີຢູ່ທາງໃນເລີຍເນາະ. ມັກຢູ່ບໍ່ສີນີ້? ມັກ. ອ້າຍຊື້ ອ້າຍເລືອກມາເອງເດ້ນີ້ພີ່ນ້ອງເອີຍເນາະ. ກໍບໍ່ໄດ້ຖາມຜູ້ໃດເລີຍ ກໍເຫັນສີນີ້ແຫຼະ ຄືຜູ້ຍິງແດ່ວ່າຊັ້ນຊະເນາະ. ອໍຢູ່ເນາະ. ໂດຍ ອໍ ອໍລື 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 ອໍລື. ໂອ້ຍ ຊິກ້າກິນແລ້ວບັດນີ້ເນາະ. ເອົາ ລອງກັນສຳຜັດເບິ່ງຢູ່ ມັນຈັກວ່າມີອີ່ຫຍັງບໍ່ຈັກຫັ້ນພີ່ນ້ອງເນາະ. ອັນນີ້ເດ້ ນີ້ເນາະ ອັນນີ້ກະເອົາໄວ້ອັນນີ້ ຕັກອອກ ໄວ້ປາດໄວ້ຫຍັງສູ່ນ້ອງກິນ. ໂອ້ໂຫ ທີມງານເດັກນ້ອຍມັກຄືຫຍັງນີ້ພີ່ນ້ອງເອີຍ ອັນນີ້ເນາະ. ສະບາຍດີນ້ອງຫຼ້າ ສະບາຍດີ. ເພາະວ່ານ້ອງເພິ່ນກໍບໍ່ໄດ້ອີ່ຫຍັງ ບໍ່ໄດ້ນັດໃຜມາເດ້ພີ່ນ້ອງເອີຍ. ຊິມ ເນາະ ບໍ່ປາດເພິ່ນບໍ່? ບໍ່ປາດເພິ່ນບໍ່? ເອົາຊິເອົາຫຍັງ ກ່ອນບໍ່? ເອົາ ໃຫ້ນ້ອງເພິ່ນຕາມໃຈນ້ອງເພິ່ນໂລດ. ເອົາ ເພິ່ນຊິເຮັດແນວໃດກໍແລ້ວແຕ່. ຊິມກິນເລີຍບໍ່? ເມື່ອຍຈົກບັງເຄ້ກ. ຖອດທຽນອອກກ່ອນກໍໄດ້ເນາະ. ຄັບ. ແຊບ. ນ້ອງນ້ຳ ຊິມຢູ່ເຈົ້າເນາະ. ເປັນກະຕຸ່ມ ເປັນຂະໜົມບໍ່ ຫຼືວ່າເປັນພລາສຕິກ? ເປັນພລາສຕິກບໍ່ນ້ອງຫຼ້າ? ລອງຊິມ. ແຕ່ວ່າມັນສວຍມັນງາມ ເຮົາກະເກັບໄວ້ກໍໄດ້ເນາະ. ຊິມແມ່. ແຊບ. ແຊບຢູ່ເນາະ. ແຊບ. ນ້ອງນ້ຳລອງເບິ່ງດູ ນ້ອງນ້ຳ. ປັບ ເອົ້າ. ເນາະ ອັນນັ້ນກໍຈະເປັນ ຊິມແລ້ວແມ່. ເພິ່ນຕ້ອງອັນຕັດເອົາ ກຳລັງກະເນາະ ມັນຈັ່ງຄູ່ກັນເດີ. ໂດຍ ເດີ ພາກັນອັນ ເອົານີ້ອອກກ່ອນ. ຊິມກ່ອນກໍໄດ້ ຕັດເນາະ ກໍໄດ້. ຊິມກ່ອນ ຊິມກ່ອນຕັດ. ເອົາອອກກ່ອນກໍໄດ້ບໍ່? ເອົາ ເອົາ ນ້ອງຫຼ້ານ້ອຍລົງມືຕັດເຄ້ກ. ເອົາ ເຈົ້າໄດ້ຕັດເອງເນາະ. ໂດຍ ອັນເປັນຕຸ່ມໆ ອັນນີ້ກໍເອົາອອກກ່ອນກໍໄດ້. ເຊ ມັນຄືສີລະໄລແທ້ ອັນຍໍອອກຈາກນັ້ນຢູ່ ຍໍອອກຈາກອັນນີ້ມັນນີ້. ຍໍນີ້ຂຶ້ນ ດຽວທາງອ້າຍຊິດຶງອັນນີ້ອອກໃຫ້ເນາະ. ເອົາ ເອົາ ມີຫຍັງອັນນັ້ນ? ມັນເປັນຫຍັງນີ້? ໂອ້ຍ ເພິ່ນໃສ່ຮ້ານຄ້າ ເພິ່ນລືມເອົາມາຄືນເດ້ ທາງລຸງນີ້. ບໍ່ໄດ້. ເບິ່ງຢູ່ຫັ້ນຫຼ້ານ້ອຍ. ຕົກໃຈເບິດເລີຍ. ຕາຍຄັກບາດນີ້. ຕົກໃຈແທນຫຼ້ານ້ອຍອີກ. ໂທ້ ມີຫຍັງຈັກໃບຫັ້ນ ນັບເບິ່ງຢູ່ຫັ້ນເນາະ. ສອງ ຍັງຢູ່ ສາມ ເບິດແລ້ວບໍ່? ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ 11 12 13 14 15. ໂທ້ ລ້ຽງກັນໂລດແບບນີ້ເນາະ. ບໍ່ໄດ້ແລ້ວນີ້ ຈັ່ງມີແທ້ນີ້ ລ້ານຫ້າ ຜູ້ພີ່ນ້ອງເອີຍ. ໂທ້ ເນາະ ໄດ້ເຄ້ກງາມໆ ຍັງໄດ້ເງິນອີກນີ້ພີ່ນ້ອງເອີຍ. ໂອ້ ດີໃຈນຳເດີເນາະ. ຂອບໃຈຫຼາຍໆເດີ. ເອົາ ທາງນີ້ກະເນາະ ພີ່ນ້ອງເນາະ ອ້າຍເພິ່ນກະບໍ່ໄດ້ບອກຊື່ບອກສຽງອ້າຍເພິ່ນຊ້ຳໃດເນາະ. ອ້າຍເພິ່ນວ່າໄປເຊີໄພນ້ອງຫຼ້ານ້ອຍໃຫ້ນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ມີຕູ້ເສື້ອຜ້າ ເພິ່ນວ່າເຫັນອັນບ່າວຊຽງເພິ່ນຊື້ໃຫ້ນ້ອງໄຊເນາະ ມັນງາມເພິ່ນວ່າ ເພິ່ນກໍເລີຍຢາກ ເອົາໃຫ້ນ້ອງຫຼານ້ອຍມີນຳວ່າຊັ້ນເນາະ. ໂດຍ. ເພິ່ນກໍໄດ້ໃຫ້ບ່າວຈັນຊື້ເຄ້ກນຳມື້ນີ້ ແລ້ວກໍເຊີໄພເງິນນຳອີກ ປ້າ ເນາະ. ໂອ້ຍ ໃຫ້ນ້ອງເພິ່ນເອົາຫຍັງແດ່ຊື້ໃຫ້ກິນມື້ນີ້ພີ່ນ້ອງເອີຍ ບໍ່ໄດ້ເດ້ນີ້ເນາະ. ຕັດ ໃຫ້ຕັດແທນບໍ່? ມືດເຂົ້າ ມືດເຂົ້າພີ່ນ້ອງເນາະ. ໜ້າກໍຊິໄດ້ແຫຼນີ້ເດີພີ່ນ້ອງເດີ. ນ້ອຍບອກໃຫ້ຕັດແທນ ໃຈສັ່ນແລ້ວນີ້ ດີໃຈ ດີໃຈແລ້ວບໍ່? ດີໃຈ ແທນແລ້ວນີ້. ເອົາ ດີໃຈກະພຸ້ນແຫຼະເນາະ. ຂອບມຸກຂອບໃຈທາງອ້າຍເພິ່ນແດ່ເດີ ອ້າຍເພິ່ນນັ່ງເບິ່ງຢູ່ເດ້ນີ້ເນາະ. ຂອບໃຈທາງອ້າຍຫຼາຍໆເດີ ທີ່ຊື້ຕູ້ເສື້ອຜ້າ ແລ້ວກະເຄ້ກໃຫ້ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ສຸຂະພາບດີ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳລວຍກວ່າເກົ່າເດີ ສາທຸ. ແລ້ວກະຂອບໃຈທາງບ່າວຈັນ ບ່າວເພິ່ງນຳເດີ ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸເນາະ ພີ່ນ້ອງເນາະ. ໂອ້ຍ ດີໃຈນຳ ດີໃຈນຳເນາະ. ຄັກເດ້ນີ້ພີ່ນ້ອງເອີຍ ເຮັດບາດນີ້ ເຄ້ກວ່າງາມໆໜຶ່ງ ໝຸ່ນອຸ້ຍຕຸ້ຍບາດນີ້ພີ່ນ້ອງເອີຍເນາະ. ມາແມ່ ມາກິນນຳໝູ່ໄວ້ ຢູ່ ມາໄວ້ ເອົາ ຊຸມເຈົ້າກິນເອົາເດີ ກິນເອົາເດີ ພາກັນກິນໂລດເນາະ ຕາມສະບາຍເລີຍພີ່ນ້ອງເອີຍເນາະ. ຈັນກໍບໍ່ເພິ່ງບໍ່ກິນບໍ່ ໄປຊິກິນລະລາຍໝົດແລ້ວ. ອາກາດປ່ຽນ ທີ່ພໍ່ຂອງຫວານນີ້ຢ້ານບໍ່ຮອດສອງມື້ຢູ່ເນາະ. ດຽວຊິສົ່ງຮູບໃຫ້ເດີ ຄັນຢາກໄດ້ເດີ ຄືຊິແຄປທັນຢູ່ດອກເນາະ ແມ່ນບໍ່? ດຽວຊິສົ່ງໃຫ້ນ້ອງ ຂອບໃຈອ້າຍຫຼາຍໆເດີ. ໂດຍ ເອົາ ຍິນດີເນາະ ພີ່ນ້ອງເນາະ. ມື້ນີ້ກໍມາຮອດມືຜູ້ໂຊກດີຮຽບຮ້ອຍພີ່ນ້ອງເອີຍເນາະ ເປັນສາວຫຼ້ານ້ອຍນີ້ເອງທີ່ໄດ້ສັດສອງຫູ ສີ່ຂາ ໂອ້ຍ ຄິດວ່າຊິແກ່ຄວາຍມາໃຫ້ຢູ່ ແຕ່ວ່າມັນຂຶ້ນລົດບໍ່ໄດ້ ລົດຂ້ອຍແກ່ບໍ່ໄດ້ ກໍເລີຍເອົາເປັນຕູ້ແລ້ວກັນເນາະ. ໂດຍ ສ່ຳນີ້ນ້ອງກໍດີໃຈແລ້ວ. ພີ່ນ້ອງເອີຍ ນ້ອງກໍບໍ່ຄິດບໍ່ຝັນວ່າຊິໄດ້ ເນາະ. ໂດຍ ພີ່ນ້ອງເອີຍເນາະ ເອົາ ຖ້າວ່າມີຫຍັງອີກ ຮອບໜ້າດຽວຊິມາເຊີໄພນ້ອງເພິ່ນໃໝ່ອີກເດີ. ເຊີໄພນ້ອງຫຼາຍໆແດ່ເດີ. ໂອ້ ເຊີໄພຕູ້ເຢັນລາວຊິຕົກເລີຍເນາະ. ເອີຍ ເອົາເນາະ ຈັ່ງໃດກະມື້ແລະ ມື້ຂຶ້ນເຮືອນນ້ອງນ້ຳກະໄປຊ່ອຍງານນຳກັນເດີເນາະ ໄປເບິ່ງໄປເຮັດຢູ່ເຮັດກິນຊ່ອຍກັນພຸ້ນອີກເນາະ. ໂດຍ. ເອົ້າ ເຮັດຕາມໃຈເດີ ອ້າຍຊິກັບກ່ອນເດີບັດນີ້ເນາະ. ຂອບໃຈອ້າຍຫຼາຍໆເດີ. ໂດຍ ບໍ່ເປັນຫຍັງເດີ ຍິນດີເດີເນາະ. ສາມສາວໜຶ່ງມາມື້ນີ້ພີ່ນ້ອງເອີຍເນາະ. ອີກອັນສາວເຮງໄປໃສລະ? ສາວເຮງລາວຍັງບໍ່ໄດ້ມາ ແຕ່ມັນດົງເຮັດວຽກ ຈັກໜ້ອຍລາວກໍມາ. ເພິ່ນເຮັດວຽກ. ໂດຍ. ເຮັດວຽກຫຍັງເກາະ? ເຮັດວຽກຮ້ານເຂົ້າປຽກເດ້. ເສີບ ເສີບ. ໂອ້ ຮ້ານເຂົ້າປຽກເນາະ. ເພິ່ນເຊົາຂາຍເລກບໍ່? ເຊົາແລ້ວ. ເພິ່ນໄດ້ງານປະຈຳເລີຍເດ້ພີ່ນ້ອງ ງານພາດທາມມີ. ບໍ່ເຊົາ. ເອົາ ດີໃຈນຳເນາະພີ່ນ້ອງເນາະ. ເຂົ້າໃຈນ້ອງເພິ່ນຢູ່ໄດ໋ ບໍ່ເຄີຍເຮັດແບບນີ້ຈັກເທື່ອເນາະ ແລ້ວກໍບໍ່ມີໃຜມາເຊີໄພນ້ອງເພິ່ນແບບນີ້ນະ. ກໍດີໃຈແລ້ວ ເວົ້າຫຍັງກໍບໍ່ຖືກ ຜູ້ໃດຄືຂ້ອຍຄືກັນເລີຍນີ້ພີ່ນ້ອງເອີຍເນາະ. ໂດຍ. ເອົາ ມື້ໜ້າມື້ໃນຊິມາດິນນຳໃໝ່ເດີ ຊະເດີ. ມື້ນີ້ເມືອປະກ່ອນ. ສະບາຍດີເນາະ ສະບາຍດີ. ນ້ອງນ້ຳຊິເມືອພ້ອມອ້າຍບໍ່ ຫຼືວ່າຊິໃຫ້ ນ້ອງຊິໄປສົ່ງລະ. ໂອເຄ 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 ຍັງກິນເຄ້ກນຳກັນ. ເອົາ ພຸ້ນເດີ ຕັດໃຫ້ນ້ອງໆເພິ່ນເລີຍເດີ. ໂດຍ. ເນາະ ຂອບໃຈຫຼາຍໆເດີ. ເບິ່ງ ເສີມມາຊິມເບິ່ງກ່ອນ ດຽວຊິວ່າບໍ່ຊິມນຳນ້ອງເພິ່ນຫັ້ນເນາະ. ກັນເດີ ໜ້ອຍສັກໜ້ອຍຊິວ່າຊື້ມາເບື່ອແລ້ວ ບັດໄປເສີຍເບິດແລ້ວເນາະ. ມາພີ່ນ້ອງ. ເອົາ ແຊບຄືເກົ່າ. ບໍ່ເພິ່ງບໍ່ຊີມບໍ່? ບໍ່ຊີມບໍ່? ເອົາໂລດນະນ້ອງຫຼາຍ. ແຊບ. ເຄ້ກຫຼ້ານ້ອຍກໍອະລ່ອຍເໝືອນກັນນະເນຍ. ແອມລຶ ແອມລຶ. ທັງຂອງຫວານນີ້ ທັງບໍ່ເພິ່ງບໍ່ປານໃດພີ່ນ້ອງເນາະ. ໂດຍ. ເປັນຂອງປ່ຽວບໍ່ ຂອງຫຍັງນີ້ມັກແນວນັ້ນພີ່ນ້ອງເນາະ. ໂດຍ ມື້ໜ້າກະ ຄັນວ່າງກະເຂົ້າກິນໝາກມ່ວງກະໄດ້ ໝາກມ່ວງກະໄດ້ ກິນສົ້ມ. ມ່ວງຫຼາຍຊ້ຳເນາະ. ແມ່ນ ໝາກມ່ວງຫຼາຍ. ໝາກມ່ວງພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບໍ່ເພິ່ງກໍຊິຂໍຕົວລາກ່ອນພີ່ນ້ອງເນາະ. ມືດເຂົ້າພີ່ນ້ອງບໍ່ເຫັນເນາະ. ຄົນມັກງາມກໍມືດເຂົ້າ ມືດເຂົ້າ. ຂໍໂທດຂໍອະໄພຫຼາຍໜ້ອຍເນາະ. ໂດຍ ເອົາ ສຳລັບຄລິບນີ້ກໍລາແລ້ວເນາະ ທາງສາມນ້ອງທັງສາມຄົນເພິ່ນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ເອົາ ຂໍໄມຄືນເນາະ. ໂດຍ ໂອ້ຍ ນອນຫຼັບຢູ່ບໍ່ມື້ແລງ? ຈະວ່ານອນກອດອັນ ນອນກອດຕູ້ເບິດຄືນຈັກດອກ ອັນນີ້ພີ່ນ້ອງເອີຍເນາະ. ເອົາ ບໍ່ເພິ່ງ ເອົາ ໂດຍ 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 ໄປ ໂດຍ ໂດຍ ຂອບໃຈຄືກັນເດີເນາະ ບໍ່ເປັນຫຍັງ ດ້ວຍຄວາມຍິນດີພີ່ນ້ອງເອີຍເນາະ. ໂອ້ ປະລູກປະເມຍຂຶ້ນມາເລີຍໄດ໋ມື້ນີ້ຫະເນາະ ເພື່ອຢາກມາໃຫ້ທັນວັນເກີດເຈົ້ານີ້ເນາະ. ເອີ ສັກໜ້ອຍຊິວ່າ ໂອ້ຍ ບ່າວຈັນຂີ້ຕົວະແລ້ວ ວ່າຊັ້ນອີກແລ້ວ ພີ່ນ້ອງເອີຍເນາະ. ເກືອບແລ້ວ ເກືອບຊິເວົ້າແລ້ວ. ວ່າ ໂດຍ ຄືສະໝ້ອຍແທ້ວ່າຊັ້ນເນາະ. ເກືອບແລ້ວ. ງາມໆ ພີ່ນ້ອງເອີຍເນາະ ມື້ນີ້ ເອົາ ນີ້ແຫຼະເປັນພາບບັນຍາກາດຢູ່ພາຍໃນເຮືອນຂອງນ້ອງເພິ່ນເດີ ນີ້ເດີເນາະ. ກິນກັນຕາມສະບາຍບາດນີ້ເນາະ. ໂດຍ ໄປລະບາດນີ້ເນາະ. ໂອ້ຍ ດີໃຈແຮງລະພີ່ນ້ອງເອີຍ ທາງນີ້. ເອົາໆ ເນາະ ພີ່ນ້ອງເນາະ ກະເບິ່ງເຮືອນເບິ່ງຊານຂອງນ້ອງເພິ່ນ ກະຄືວ່າແຫຼະ ນີ້ແຫຼະເນາະ ເຮັດຄ່ອຍເຮັດຄ່ອຍສ້າງໄປວ່າຊັ້ນຊະ. ທາງນັ້ນມາແລ້ວ ເປົ່າເຄ້ກບໍ່? ບໍ່ທັນ ບໍ່ທັນ. ໂອ້ຍ ມາ ອີຫຼ້າ ເຂົ້າໄປກິນເຄ້ກນຳເອື້ອຍໄປ ໃຫ້ເພິ່ນແບ່ງໃຫ້ໄປເດີ. ເອົາເນາະ ໂອເຄ ພີ່ນ້ອງເອີຍ ເປັນຈັ່ງໃດເນາະ ການເຊີໄພກະ ຊິວ່າເຊີໄພກະບໍ່ແມ່ນ ພີ່ນ້ອງເອີຍເນາະ ເພາະວ່າເກີ່ນນ້ອງເພິ່ນໄວ້ດົນນານແລ້ວເນາະ. ກະເຮັດແນວໃດ ພີ່ນ້ອງເອີຍເນາະ ທາງອ້າຍເພິ່ນເນາະ ກະບໍ່ແມ່ນຢູ່ຝັ່ງໄທເດ້ ພີ່ນ້ອງເອີຍ ເພິ່ນເປັນຄົນລາວເນາະ ແຕ່ວ່າເພິ່ນຢູ່ທາງຝັ່ງຕ່າງປະເທດ ແຕ່ກະບໍ່ເຄີຍເຫັນໜ້າເຫັນຕາເພິ່ນຈັກເທື່ອດອກເນາະ. ເພິ່ນທັກມາຫາ ແລ້ວເພິ່ນກະວ່າ ໂອ້ຍ ຢາກເຮັດວັນເກີດໃຫ້ນ້ອງເພິ່ນຈັກເທື່ອໜຶ່ງ ວ່າຊັ້ນເນາະ ພີ່ນ້ອງ. ກະເລີຍຊື້ເປັນຕູ້ເສື້ອຜ້າແດ່ ເພາະວ່າມັນຊິໄດ້ໃຊ້ຫັ້ນນະ ພີ່ນ້ອງເອີຍ. ຖ້າຊື້ແນວຢູ່ແນວກິນກະເບິດໄປຊື່ໆເນາະ ອັນນີ້ຊິໄດ້ຈາລຶກໄວ້ເປັນເບິ່ງຕາງໜ້າເນາະ ພີ່ນ້ອງເນາະ. ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ຈັກຊິເພິ່ນວ່າຈີບບໍ່ ຫຼືວ່າຈັ່ງໃດກະບໍ່ທັນວ່າ. ເພິ່ນເຫັນແລ້ວເພິ່ນຖືກຊະຕາແລ້ວເພິ່ນຢາກໃຫ້ວ່າຊັ້ນຊະເນາະ. ເອົາ ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນເດີເນາະ ທາງອ້າຍກັບຄອບຄົວເນາະ ຢູ່ຝັ່ງນັ້ນກະຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸກທາງກາຍທາງໃຈແລະກັນເດີເນາະ. ປາດຖະໜາສິ່ງໃດ ຄິດສິ່ງໃດກະຂໍໃຫ້ສົມໃຈປາດຖະໜາເນາະ ໃຫ້ສົມຫວັງ ພີ່ນ້ອງເອີຍເນາະ ໃນທຸກໆດ້ານ ວ່າຊັ້ນຊະ ບໍ່ວ່າໜ້າທີ່ການງານ ແລະກະຄວາມຮັກເນາະ ແລະກະທຸກໆຢ່າງທີ່ປາດຖະໜາແຫຼະ ພີ່ນ້ອງເອີຍເນາະ ກະຂໍໃຫ້ໝັ້ນຍືນເນາະ ລ່ຳລວຍກວ່າເກົ່າແລະກັນ ພີ່ນ້ອງເອີຍ. ທານມື້ເຊົ້າໄລ່ເຂົ້າມື້ແລງເນາະ ມື້ນີ້ແຜງກາຍໄປກ່ອນ ພີ່ນ້ອງເນາະ ໜາວສະແງດລຶ ໄປ ພີ່ນ້ອງເອີຍ ຈຸດົງ.